ຮືອນຫຼູຫຼາທີ່ສະທ້ອນຄວາມສຳເລັດ. ສະບາຍດີທຸກທ່ານ. ຫາກທ່ານກຳລັງຊອກຫາເຮືອນທີ່ສະທ້ອນເຖິງລົດນິຍົມ ແລະ ຄວາມຫຼູຫຼາ ໃນທຳເລທີ່ໂດດເດັ່ນໃກ້ມະຫາວິທະຍາໄລແຫ່ງຊາດລາວ, ຂໍເຊີນຮັບຊົມເຮືອນຫຼັງນີ້ໄປພ້ອມໆກັນ. ມື້ນີ້ເຮືອນດິນລາວພາທຸກທ່ານມາຢູ່ທີ່ບ້ານຊ້າງຄູ້ ເມືອງໄຊທານີ ນະຄອນຫຼວງວຽງຈັນ, ເຂດຊຸມຊົນຄຸນນະພາບທີ່ອ້ອມຮອບໄປດ້ວຍຄວາມສະດວກສະບາຍ. ເນື້ອທີ່ດິນມີ 667 ຕາແມັດ, ຂະໜາດເຮືອນ 13 ຄູນ 15 ແມັດ, ອອກແບບທັນສະໄໝ ແຕ່ແຝງໄປດ້ວຍຄວາມຄລາສສິກແບບມີລະດັບ. ຕົກແຕ່ງເຮືອນດ້ວຍໄມ້ງາມໆ ແລະ ມີຄຸນນະພາບ. ເມື່ອກ້າວເຂົ້າມາພາຍໃນເຮືອນ, ນີ້ຈະແມ່ນຫ້ອງຄົວເດີ້ທຸກຄົນ. ຫ້ອງຄົວແມ່ນກວ້າງຂວາງສະອາດ ແລະ ມີລະບົບຖ່າຍເທອາກາດດີ, ມີເຄົາເຕີບິວອິນໃຫ້ພ້ອມ. ເຮືອນຫຼັງນີ້ປະກອບດ້ວຍສາມຫ້ອງນອນ, ສີ່ຫ້ອງນ້ຳ, ໜຶ່ງຫ້ອງຮັບແຂກ, ໜຶ່ງຫ້ອງຄົວ. ຫ້ອງຮັບແຂກຖືກອອກແບບໃຫ້ໂປ່ງໂລ່ງ ແລະ ຮັບແສງທຳມະຊາດຢ່າງເຕັມທີ່. ບັນຍາກາດເບິ່ງແລ້ວອົບອຸ່ນ, ມີຄວາມສຸກ, ເໝາະສຳລັບຊ່ວງເວລາພັກຜ່ອນຂອງຄອບຄົວ ຫຼື ການຕ້ອນຮັບແຂກຄົນສຳຄັນ. ນີ້ແມ່ນຫ້ອງນອນໜຶ່ງຢູ່ຊັ້ນລຸ່ມ. ຫ້ອງນອນນີ້ມີຫ້ອງນ້ຳໃນໂຕເພີ່ມເຕີມ, ມີຂະໜາດໃຫຍ່ພໍດີ ແລະ ມີຄວາມຍືດຫຍຸ່ນ, ສາມາດໃຊ້ເປັນຫ້ອງການ, ຫ້ອງນອນສຳລັບສະມາຊິກໃນຄອບຄົວ ເຊັ່ນ ພໍ່ເຖົ້າ, ແມ່ເຖົ້າ, ເດັກນ້ອຍ, ຫ້ອງນອນສຳລັບແຂກ. ຄວາມຍືດຫຍຸ່ນນີ້ສາມາດເຮັດໃຫ້ເຮືອນເໝາະສົມກັບທຸກເພດທຸກໄວໃນຄອບຄົວທີ່ໃຊ້ວິຖີຊີວິດແຕກຕ່າງກັນ. ນອກຈາກນັ້ນຍັງມີຫ້ອງນ້ຳອີກໜຶ່ງຫ້ອງທີ່ຢູ່ຕິດກັນ. ຫ້ອງນ້ຳທັງໝົດໃນເຮືອນມີການອອກແບບທີ່ທັນສະໄໝ, ເຮັດໃຫ້ພວກມັນສາມາດໃຊ້ສອຍໄດ້ຢ່າງສະດວກ, ສະອາດ ແລະ ງ່າຍຕໍ່ການບຳລຸງຮັກສາ. ຮູບແບບການອອກແບບໄດ້ຖືກອອກແບບມາເພື່ອຄວາມສະດວກສະບາຍໃນຊີວິດປະຈຳວັນ. ກ້ອງຄັນໄດມີພື້ນທີ່ກວ້າງຂວາງທີ່ຖືກອອກແບບໃຫ້ໃຊ້ງານໄດ້ຢ່າງຄຸ້ມຄ່າ, ສາມາດປັບເປັນມຸມຈັດວາງເຄື່ອງ, ຊັ້ນວາງຂອງ ຫຼື ມຸມຕົກແຕ່ງ ເພີ່ມສະເໜ່ໃຫ້ບ້ານໄດ້ຕາມສະໄຕຂອງເຈົ້າຂອງ. ສ່ວນການອອກແບບຄັນໄດໂດດເດັ່ນດ້ວຍຮູບຊົງທີ່ໂຄ້ງ, ອ່ອນຊ້ອຍ, ສະຫງ່າງາມ, ກົງກັບໂຄງສ້າງເຮືອນຢ່າງລົງຕົວ. ຂໍເຊີນທຸກຄົນມາຊົມຊັ້ນສອງນຳກັນ. ຊັ້ນສອງນີ້ມີສອງຫ້ອງນອນ, ທຸກຫ້ອງມີຫ້ອງນ້ຳໃນຕົວເລີຍ. ຊັ້ນນີ້ແມ່ນພື້ນທີ່ສ່ວນຕົວທີ່ເນັ້ນຄວາມສະຫງົບ. ສຳລັບຫ້ອງນອນໃຫຍ່ Master Bedroom, ຫ້ອງນອນນີ້ຖືກອອກແບບໃຫ້ເປັນພື້ນທີ່ພັກຜ່ອນສ່ວນຕົວຢ່າງແທ້ຈິງສຳລັບເຈົ້າຂອງເຮືອນ. ທັນທີທີ່ເຂົ້າມາ, ທ່ານຈະຮູ້ສຶກເຖິງບັນຍາກາດທີ່ສະຫງົບ, ໂປ່ງໂລ່ງ ແລະ ອົບອຸ່ນ. ດ້ວຍການຈັດວາງສັດສ່ວນພື້ນທີ່ຢ່າງລົງຕົວ, ພື້ນທີ່ຫ້ອງມີຂະໜາດກວ້າງ, ສາມາດຮັບຮອງຕຽງຂະໜາດໃຫຍ່ໄດ້ຢ່າງສະບາຍ, ພ້ອມມີມຸມນັ່ງພັກຜ່ອນ ຫຼື ມຸມອ່ານປຶ້ມສ່ວນຕົວຢູ່ລະບຽງໜ້າບ້ານ. ແສງທຳມະຊາດທີ່ສ່ອງເຂົ້າມາຜ່ານໜ້າຕ່າງປ່ອງຢ້ຽມ ຊ່ວຍເພີ່ມຄວາມຮູ້ສຶກຜ່ອນຄາຍ ແລະ ເຮັດໃຫ້ຫ້ອງເບິ່ງແລ້ວຫຼູຫຼາຢ່າງເປັນທຳມະຊາດ. ອີກຈຸດເດັ່ນຄືຫ້ອງແຕ່ງຕົວ Walk-in Closet ທີ່ອອກແບບແຍກເປັນສັດສ່ວນຊັດເຈນ, ສາມາດຈັດເປັນພື້ນທີ່ເກັບເສື້ອຜ້າ, ກະເປົາ ແລະ ຂອງໃຊ້ສ່ວນຕົວຢ່າງເປັນລະບຽບ, ສະອາດ ແລະ ເຂົ້າເຖິງງ່າຍ. ນີ້ຈະເປັນຫ້ອງນ້ຳທີ່ຕິດຢູ່ໃນຫ້ອງນອນໃຫຍ່ເດີ້ທຸກຄົນ. ຫ້ອງນ້ຳນີ້ຖືກອອກແບບໃຫ້ແຍກໂຊນປຽກ, ໂຊນແຫ້ງໄວ້ເລີຍ. ມີທັງເຄື່ອງສຸຂະພັນໄວ້ໃຫ້ຄົບຊຸດແລ້ວ. ຕໍ່ໄປເຮົາຈະພາທຸກຄົນໄປເບິ່ງຫ້ອງນອນສຸດທ້າຍເດີ້. ຫ້ອງນອນນີ້ເປັນຫ້ອງນອນທີສາມ. ຫ້ອງນອນທີສາມນີ້ເປັນອອກແບບຢູ່ຕິດກັນກັບ Master Bedroom ເພື່ອຄວາມສະດວກສະບາຍ ແລະ ຄວາມເປັນສ່ວນຕົວ. ເໝາະສຳລັບເປັນຫ້ອງນອນລູກ, ຫ້ອງພັກຜ່ອນສ່ວນຕົວ ຫຼື ເຮັດວຽກ. ຈຸດເດັ່ນຂອງຫ້ອງນີ້ຄືການອອກແບບເຟີນີເຈີບິວອິນທີ່ຈັດວາງໄວ້ຢ່າງລົງຕົວ, ສວຍງາມ, ທັນສະໄໝ. ມີທັງຕູ້ເສື້ອຜ້າບິວອິນຂະໜາດໃຫຍ່ທີ່ຊ່ວຍຈັດລະບຽບເຄື່ອງ. ນອກຈາກນັ້ນມີຕູ້ໂຕະແຕ່ງໜ້າທີ່ຈັດວາງໄວ້ຢ່າງລົງຕົວ, ຕຽງນອນທີ່ອອກແບບເຂົ້າກັບຄອນເຊັບຂອງຫ້ອງ. ທຸກລາຍລະອຽດຖືກຄິດຄຳນວນເພື່ອໃຊ້ພື້ນທີ່ຢ່າງຄຸ້ມຄ່າ, ແຕ່ຍັງຄົງຄວາມຮູ້ສຶກໂປ່ງໂລ່ງ, ຢູ່ສະບາຍ, ຫຼູຫຼາ. ຜູ້ຊື້ສາມາດເຂົ້າຢູ່ໄດ້ທັນທີ, ບໍ່ຕ້ອງເພີ່ມເຟີນີເຈີຕື່ມອີກ. ສຳລັບຫ້ອງນີ້ ບໍ່ແມ່ນແຕ່ຫ້ອງນອນທົ່ວໄປ, ແຕ່ເປັນພື້ນທີ່ສ່ວນຕົວທີ່ສະທ້ອນລົດນິຍົມ ແລະ ຄຸນນະພາບການຢູ່ອາໄສລະດັບພຣີມຽມຢ່າງແທ້ຈິງ. ດ້ວຍທຳເລທີ່ດີ, ພື້ນທີ່ກວ້າງ ແລະ ຮູບແບບບ້ານທີ່ຫຼູຫຼາ, ເຮືອນຫຼັງນີ້ບໍ່ພຽງແຕ່ເໝາະສົມສຳລັບຢູ່ອາໄສ, ແຕ່ເປັນການລົງທຶນທີ່ມູນຄ່າໃນອະນາຄົດ. ໃກ້ຮ້ານສະດວກຊື້ເຈມາກ, ຄິວລົດເມສາຍໃຕ້, ຕະຫຼາດລາວ ແລະ ຈຸດສຳຄັນຫຼາຍແຫ່ງໃນຕົວເມືອງນະຄອນຫຼວງວຽງຈັນ. ເຮືອນຂະໜາດນີ້, ທຳເລນີ້, ທ່ານຄິດວ່າຄວນຕັ້ງລາຄາເທົ່າໃດ? ພິມລົງກ່ອງຄອມເມັນຄລິບນີ້ໄດ້ເລີຍ. ແລ້ວເຮົາຈະສະເຫຼີຍໃນຄລິບຕໍ່ໄປເດີ້. ຖ້າທ່ານກຳລັງຊອກຫາເຮືອນຄົນອື່ນທີ່ຕ້ອງອິດສາ, ຫຼັງນີ້ແມ່ນຂອງທ່ານ. ຊັບສິນໃນເມືອງນະຄອນຫຼວງວຽງຈັນ, ທຳເລກຳລັງພັດທະນາ, ກຳໄລກັບອະນາຄົດ. ຖ້າທ່ານຕ້ອງການຄອບຄອງເຮືອນຫຼັງນີ້, ສາມາດຕິດຕໍ່ມາທີ່ເບີຢູ່ກ້ອງວິດີໂອນີ້ໄດ້ເລີຍ ຫຼື ລິງຜ່ານວັອດແອັບ. ຢ່າລືມກົດໄລ້, ກົດໃຈ ຫຼືວ່າກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບເຮືອນດິນລາຄາຖືກໃຈ ໃຫ້ທ່ານໄດ້ເປັນເຈົ້າຂອງ. ຂໍໃຫ້ທຸກທ່ານພົບແຕ່ສິ່ງທີ່ດີໆ, ມີຄວາມສຸກໂຊກດີ. ຂອບໃຈຫຼາຍໆທີ່ຮັບຊົມຈົນຈົບ, ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ. ເຮືອນດິນລາວ ຊື່ສັດ, ມືອາຊີບ, ໄວ້ວາງໃຈໄດ້.